ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ອາດຕະມາກະໄດ້ມີໂອກາດມາວັດລະຫາໂຄກເນາະ, ເພາະວ່າໄດ້ມາລົງອຸໂປຢູ່ວັດລະຫາໂຄກເນາະ ເມືອງສອງຄອນ ແຂວງສະຫວັນນະເຂດ. ອັນນີ້ກະຈະເປັນພະທາດໃຫຍ່ເດີອອກຕົນຍາດໂຍມ, ພະທາດໃຫຍ່ ພະທາດອຸມົງ ເພາະວ່າພໍ່ທ່ານງອນເພິ່ນສ້າງເນາະ ແຕ່ສະໄໝເພິ່ນເປັນສາມະເນນ. ດຽວເຮົາຊິພາໄປເບິ່ງວິວວັດກັນເລີຍ. ສາມະເນນບ່ອນໃດເປັນຄົນມັກເບິ່ງ? ມາທາງນີ້ບໍ? ນີ້ນະ ມາເບິ່ງວິວທາງນີ້. ຕອນອາດຕະມານັ້ນເຄີຍມາຂາຍເຄື່ອງ ແຕ່ສະໄໝເປັນໂຍມນະ ເພິ່ນບໍ່ທັນໄດ້ສ້າງອັນນີ້. ດຽວນີ້ເພິ່ນພັດທະນາໃໝ່ແລ້ວອອກຕົນຍາດໂຍມ. ອັນນີ້ຄືວັດບ້ານລະຫາໂຄກເດີອອກຕົນຍາດໂຍມ. ນີ້ຄືພະທາດ ພະທາດອຸມົງເນາະ, ພະທາດອຸມົງ ພໍ່ທ່ານງອນສ້າງແຕ່ສະໄໝເພິ່ນເປັນຈົວ. ອັນນີ້ຄືວິວວັດລະຫາໂຄກເດີອອກຕົນຍາດໂຍມ, ວັດລະຫາໂຄກ ເມືອງສອງຄອນ ແຂວງສະຫວັນນະເຂດ. ວິວວັດເພິ່ນກະຄ້າຍໆຄືອັນວັດພະທາດໂພນນະ. ວັດພະທາດນີ້ກະຈະໃຫຍ່ເດີອອກຕົນຍາດໂຍມ. ອາດຕະມາມາຂາຍເຄື່ອງແຕ່ສະໄໝເປັນໂຍມກະ ທີ່ຈິງອາດຕະມາເຄີຍມາຂາຍເຄື່ອງສະໄໝຕອນເປັນໂຍມ ຫຼາຍສິບປີກ່ອນແລ້ວ. ອັນນີ້ຄືວິວວັດເດີອອກຕົນຍາດໂຍມ, ມາໃຫ້ເບິ່ງວິວວັດບ້ານລະຫາໂຄກ. ມື້ນີ້ມີໂອກາດມາລົງອຸໂປຢູ່ວັດລະຫາໂຄກເດີອອກຕົນຍາດໂຍມ. ນີ້ຄືວິວວັດເພິ່ນ ວັດລະຫາໂຄກ. ຜູ້ໃດຢາກມາເນາະ ຂໍພອນ ມາສັກກາລະບູຊາໃນວັດເພິ່ນນີ້ ມີພະທາດໃຫຍ່. ຖ້າຜູ້ໃດເລື່ອນເຫັນກະພິມສາທຸ ຝາກກົດໄລ້ກົດແຊ ຂໍໃຫ້ເປັນບຸນເປັນກຸສົນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເດີ. ເອົາ ສາທຸ.